ຈະເປັນອຸປະກອນທີ່ເຂົາເຈົ້າຂັງໄກ່ມີລູກນ້ອຍ ຫາງໝູສະໄໝເດີມໆແຕ່ກີ້. ຊ່ວງນີ້ບໍ່ຄ່ອຍມີໝູ ເພາະວ່າສາເຫດທີ່ເຂົາເຈົ້າໃຊ້ລົດຫວຽດນາມຢູ່ເຂດນີ້ ເພາະວ່າແວັກ ພາສາເຮົາເອີ້ນວ່າອະນວດນີ້ ມີພ້າ ພາສາເຮົາເອີ້ນວ່າອາໂກະ ຈະພາລູກໄປໄຮ່ເນາະ. ອັນນີ້ຈະເປັນຕຸກນ້ຳວອກນ້ຳຫວານ ໂຕທີ່ເຂົາເຈົ້າກິນແລ້ວ ເຂົາເຈົ້າຍັງເອົາໄວ້. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈນະ. ກະສຳລັບ EP ນີ້ເຮົາຈະອັບເດດບັນຍາກາດ ມາຝາກມາຕ້ອນໃຫ້ພີ່ນ້ອງຍາມບັນຍາກາດເຊົ້າໆ ທີ່ໝູ່ບ້ານຊົນນະບົດນະ ກໍຄືໝູ່ບ້ານທີ່ຕັ້ງໃນຫຸບເຂົາເລີຍທຸກຄົນ. ແຕ່ວ່າກ່ອນທີ່ພີ່ນ້ອງຮັບເບິ່ງຮັບຊົມຄລິບວິດີໂອນີ້ ກໍຢ່າລືມກົດໄລ ແລະ ກົດແຊ ກົດຕິດຕາມເປັນກຳລັງໃຈເດີ. ເອົາ ທຸກຄົນໄປເບິ່ງນຳກັນເລີຍ. ອາກາດກະຕາເວັນຍັງບໍ່ທັນຂຶ້ນນະທຸກຄົນ ຍັງມືດຢູ່. ກະປະມານ 5 ໂມງ ຫຼືວ່າ 6 ໂມງປະມານນີ້ໄດ໋. ບັນຍາກາດກະຍາມເຊົ້າໆເລີຍ. ໝູ່ບ້ານນີ້ກະເຄີຍພີ່ນ້ອງໄດ້ເບິ່ງໄດ້ຊົມຢູ່ ແຕ່ວ່າບາງຄລິບເຮົາຈະອັບເດດຍາມຕອນແລງ ບາງຄລິບກະເຮົາຈະອັບເດດຍາມຕອນທ່ຽງນະ ແຕ່ມື້ນີ້ກະເຮົາອັບເດດຍາມຕອນເຊົ້າເລີຍນະ. ນີ້ ໝູ່ບ້ານໃນກຸ່ມນີ້ກະຈະມີຫ້າຫຼັງຄາເຮືອນລວມທັງໝົດເດ້. ຫ້າຫຼັງຄາເຮືອນ. ອັນນີ້ຈະເປັນເສັ້ນທາງທີ່ເຮົາຈະໄປທີ່ຫວຽດນາມໄປພຸ້ນ. ແຕ່ນີ້ໄປຫາຫວຽດນາມໜ້າຈະປະມານ 10 ຫຼັກ ຫຼືວ່າ 12 13 ປະມານນີ້ແຫຼະທຸກຄົນ. ກະຖືວ່າກະຍັງເປັນໝູ່ບ້ານທີ່ຕິດຊາຍແດນຫວຽດນາມຢູ່. ແຕ່ຈະເປັນກຸ່ມຊົນເຜົ່າກະໂດ. ຖ້າຜູ້ໃດຮູ້ພາສາກະໂດເວົ້າ ພູດຄຸຍໄດ້ນະ ມາທາງນີ້ກໍໃຊ້ພາສາກະໂດນີ້ແຫຼະທຸກຄົນ. ພາສາລາວນີ້ສ່ວນໜ້ອຍເດ້ເຂົາເຈົ້າຮູ້ນະທຸກຄົນ. ແຕ່ວ່າພາສາກະໂດ ພາສາເຜົ່ານີ້ເຂົາເຈົ້າຮູ້ຫຼາຍ. ບາງຄົນກໍບໍ່ຮູ້ພາສາລາວ ແຕ່ຮູ້ພາສາຫວຽດກໍມີ. ຊາວບ້ານຍັງບໍ່ທັນຕື່ນແຕ່ນອນໃດ໋. ບາງຄົນກໍຍັງນອນຢູ່ນະ. ເອົາ ໄປເບິ່ງຢູ່ລຸ່ມນີ້ກ່ອນ. ໂອ້ຍ ທຸກຄົນເອີຍ ຊ່ວງນີ້ແດດຫຼາຍ ປີນີ້ນະ ແດດຫຼາຍຈົນຊາວບ້ານສັກເຂົ້າປູກເຂົ້ານີ້ ບໍ່ເກີດເລີຍກໍມີ. ສັດປ່າໄປທຳລາຍໝົດ ກໍໂດຍສະເພາະກະນົກໄປຕອດກິນໝົດນະ ແນວທີ່ເຂົາເຈົ້າປູກໄວ້ຫັ້ນນະ. ນີ້ ອັນນີ້ຈະເປັນເຮືອນຄົວເດ້ ເຂົາເຈົ້າເຮັດອາຫານການກິນຫຍັງຕ່າງໆ ເຂົາເຈົ້າກໍເຮັດຢູ່ນີ້. ບາງຄົນ ບາງເທື່ອເຂົາເຈົ້າກໍຈະນອນເລີຍນະ. ເຮືອນໃຜເຮືອນມັນກໍເຕັມໄປດ້ວຍຟືນ ເຂົາເຈົ້າກອງໃນຕາລ່າງນີ້ແຫຼະ. ບາງຄົນເຂົາເຈົ້າກອງກໍຢູ່ນອກພຸ້ນນະ ເພື່ອປ້ອງກັນ. ແຕ່ວ່າບາງຄົນກໍສະຖານທີ່ບໍ່ມີ ແລະ ບາງເທື່ອອາດຈະເຮັດບໍ່ທັນ ເຂົາເຈົ້າກໍແບບກອງໄວ້ນະ ໃນຕາລ່າງນີ້ແຫຼະທຸກຄົນ. ໂອ້ໂຫ ນີ້ຍອດ ອັນນີ້ຈະເປັນຍອດໝາກອຶ ໝາກອຶໂຕມັນຂາວໆຫັ້ນແຫຼະທຸກຄົນ. ເຮົາບໍ່ຮູ້ວ່າພາສາລາວເອີ້ນວ່າອີ່ຫຍັງ ແຕ່ວ່າຖ້າເປັນພາສາເຮົາເອີ້ນວ່າໝາກອຶກະດຶກກະຣິ ແລະ ພ້ອມດ້ວຍກັບໝາກອຶອັນນີ້. ນີ້ໝາກອຶອັນນີ້ ຖ້າເປັນພາສາເຮົາເອີ້ນວ່າກະດຶກອັນນີ້ ພາສາກະໂດໄດ໋. ຖ້າຜູ້ໃດຢາກຮຽນກໍຮຽນໄປ. ເຮົາກະບາງຄຳຈະເວົ້າເປັນພາສາກະໂດນີ້ແຫຼະ ເພາະວ່າເຮົາກະ ເວົ້າບໍ່ເປັນພາສາລາວ. ໂອ້ ເນາະ ໂອ້ໂຫ. ໄກ່ກຳລັງອຸ້ມໄຂ່ ຢາກຈະເກີດລູກ. ໂອ້ໂຫ ນີ້ຄອກໄກ່ເດ້ ງາມຂະໜາດ ເຂົາເຮັດສອງຊັ້ນຄືກັນ ນີ້ ຊັ້ນລຸ່ມຊັ້ນເທິງ. ຜູ້ທີ່ຢູ່ຊັ້ນລຸ່ມນີ້ກະແລ້ວແຫຼະ ຜູ້ທີ່ຢູ່ຊັ້ນເທິງທຳລາຍ. ນີ້ອາດຈະເປັນຈຸດທີ່ໄກ່ຊົມວິວ ແລ້ວຢູ່ນີ້ເປັນບ່ອນທີ່ກະມັນຟັກກະໄຂ່ ແລະເກີດໄຂ່. ນີ້ຈະເປັນອຸປະກອນເດ້ ອຸປະກອນນີ້ຈະເປັນອຸປະກອນທີ່ເຂົາເຈົ້າຂັງໄກ່ຕົວມັນມີລູກນ້ອຍ ເຂົາເຈົ້າມາຂັງໃສ່ຢູ່ນີ້ແຫຼະທຸກຄົນ. ໂອ້ໂຫ ອັນນີ້ ຮາງໝູສະໄໝເດີມໆແຕ່ກີ້. ຊ່ວງນີ້ບໍ່ຄ່ອຍມີໝູທາງນີ້ນະທຸກຄົນ ເພາະວ່າຜູ້ທີ່ມີກໍຕາຍຫາໝົດ. ຊ່ວງນີ້ບໍ່ເຄີຍເຫັນ ບໍ່ຄ່ອຍຊິຈະໄດ້ເຫັນໝູ ແຕ່ສ່ວນຫຼາຍເຂົາເຈົ້າກະເວລາມີວຽກມີງານ ໝູນີ້ເຂົາເຈົ້າໄປຊື້ທີ່ຫວຽດນາມເລີຍນະ ເພາະວ່າຢູ່ຫວຽດນາມກະຫຼາຍຢູ່ ແລະລາຄາກະມັນຖືກຢູ່ ກໍເລີຍເຂົາເຈົ້າກໍໄປຊື້ຢູ່ຫວຽດນາມ. ຢູ່ນີ້ມັນບໍ່ຄ່ອຍມີແລ້ວ. ໂອ້ໂຫ ເຂົາເຈົ້າເສື້ອຫຍ້າສະອາດສະອ້າງເລີຍ. ຖ້າບອກກໍປະມານນີ້ແຫຼະ ຮົກຫັ້ນນະ. ຍາມເຊົ້າໆນີ້ ຊາວບ້ານກະບາງຄົນເຂົາເຈົ້າກະກຽມກຣີດຟ້ານະ ໃຫ້ມັນຄົມໃຫ້ມັນແຫຼມ ແລ້ວຈະອອກເດີນທາງໄປໄຮ່ໄປສວນແບບນີ້ເດ້. ແຕ່ຜູ້ທີ່ເຮັດແລ້ວເສຍແລ້ວກະ ເຂົາເຈົ້າກະພັກກະມີ. ໂອ້ ໄປໃສນີ້ ກຳລັງເຮັດອາຫານການກິນແລ້ວບັດນີ້. ໂອ້ໂຫ ລົດນີ້ ລົດອີຫາງ ຄົນໃນເມືອງເຂົາເຈົ້າຖິ້ມລະ ແຕ່ຄົນບ້ານນອກນີ້ເຂົາເຈົ້າຍັງໃຊ້ເປັນປະໂຫຍດຢູ່ນະທຸກຄົນ. ຍີ່ຫໍ້ຈະເປັນຍີ່ຫໍ້ຮອນດ້າເດ້ ສ່ວນຫຼາຍເຂົາເຈົ້າໃຊ້ເຮັດເລີຍນະ. ຍີ່ຫໍ້ອື່ນກໍບໍ່ມີແລ້ວທຸກຄົນ ມີແຕ່ຮອນດ້າ ຢາມາຮາ ປາໂຊນ້ອຍ ແລ້ວຈະເປັນລົດຫວຽດນາມນະ. ເພາະວ່າສາເຫດທີ່ເຂົາເຈົ້າໃຊ້ລົດຫວຽດນາມຢູ່ເຂດນີ້ ເພາະວ່າໃກ້ກັບຊາຍແດນຫວຽດນາມ ກໍເລີຍເຂົາກະ ເວລາເຂົາເຈົ້າມີເງິນນີ້ ສ່ວນຫຼາຍເຂົາເຈົ້າຈະມີເປັນເງິນນະຫວຽດນາມນະທຸກຄົນ ກໍຄືເປັນເງິນນະ ປະທານລຸງໂຮ ມັນມີຮູບຂອງມັນ. ໂອ້ໂຫ ບັນຊວນ ເຫັນບໍ່ ເຫັນບໍ່ ບັນຊວນ ບັນຊວນ ຕາຈາ ອາ ໝົດບໍ່ນະໄວ ອໍ ເອົາ ໄປທາງນີ້ອີກ. ເຫັນບໍ່ ບັນຊວນ ເຫັນບໍ່ ອີປະເປາະຢະ ປະຕະສັກອະ ນີ້ ອຸປະກອນໄດ໋ ອຸປະກອນເຂົາເຈົ້າ ອັນ ຊ່ວງນີ້ເຂົາເຈົ້າຈະໃຊ້ອັນນີ້ນະ ແວັກ ພາສາເຮົາເອີ້ນວ່າອະນວດນີ້ ມີພ້າ ພາສາເຮົາເອີ້ນວ່າອາໂກະນະ. ເຂົາເຈົ້າກຣີດແຕ່ເຊົ້າເບິ່ງຢ່ານະທຸກຄົນ ແຕ່ປະມານ 4 ໂມງແລ້ວເຂົາເຈົ້າຕື່ນ ຝົນໃຫ້ມັນແຫຼມໃຫ້ມັນຄົມນະ ນີ້. ໄປເສຍຫຍ້າແຫຼະ ເລີ່ມລະ ເສຍຫຍ້າໄຮ່ ເສຍຫຍ້າເຂົ້າ. ອາ ຕຣາໄມ ແລະ ຫົມອາມເບີ ແຍະປິດເບີ. ຕຣາ ເປັດໄດ້ທຳໄມປະຕາ ຕະງະເດີຕະ ງະເດີຕະກາມເກ ແຍະປິດ ແຍະປິດ ແບະຕຸງກີ ກັບລະມາເລີຍຫົມຫານ ແຍະເລິງ ນະຫັ້ນ ແຍະຕຸຍຕະ ມະຈຶງ ເຕນາຄືກີລະນະມັນຕຣວຍຮະ ຈະ. ອ ອັນນີ້ກຳລັງເວົ້າລົມກັນກ່ຽວກັບອັນເຂົ້າປີນີ້ນະທຸກຄົນ ທີ່ເຂົາເຈົ້າປູກແລ້ວຫັ້ນນະ ວ່າຈະເກີດງາມບໍ່. ເພິ່ນວ່າ ໂອ້ຍ ມັນໄກ່ໄປຕອດໝົດໄກ່ປ່ານະທຸກຄົນ ກໍເລີຍເພິ່ນປູກສອງສາມເທື່ອກໍປູກ ມັນບໍ່ເກີດນະ ມັນບໍ່ເກີດ ກໍເລີຍອັນ ດຽວນີ້ເຮົາບໍ່ຮູ້ວ່າຈະຢູ່ຈັ່ງໃດກິນຈັ່ງໃດແຫຼະທຸກຄົນ ປີນີ້ນະ ເພາະວ່າໄຮ່ສວນກໍມັນບໍ່ດີ ກໍເລີຍບໍ່ຮູ້ວ່າຊິຢູ່ຈັ່ງໃດບັດນີ້. Ăn tự ba. Tự lệ. Lệ ho năn tự hoang kì. Ê mai, ê mai siar kì. Ơ, ta kì. ເພາະວ່າຢູ່ນີ້ຈະເປັນເຮືອນຄົວນະ ແຕ່ເມື່ອທີ່ພີ່ນ້ອງຢາກໄປໄຮ່ໄປສວນ ເຂົາເຈົ້າກໍຢ້ານປ້ອງກັນ ຢ້ານວ່າອັນນັ້ນ ຟືນໂຕມັນຍາວໆຫັ້ນຈະບໍ່ມອດ ມັນຈະເປັນຕະຫຼອດ ຢ້ານວ່າມັນໄໝ້ຜ້າປູຫັ້ນ ແລ້ວເຂົາເຈົ້າກໍໄປວາງຢູ່ນີ້. Vế bụi, chín bụi tao nè. Bụi, bụi mah nhà, nhà bàn. Pà pạc nhà coi. ໂອ້ໂຫ ນ້ຳນີ້ໄຫຼຕະຫຼອດ 24 ຊົ່ວໂມງເລີຍ ແຕ່ວ່າຊ່ວງນີ້ນ້ຳຈະໜ້ອຍ. ເຂົາເຈົ້າລ້ຽງປາປາກກັບ ຖ້າເປັນພາສາເຮົາເອີ້ນວ່າອາກ້ອຍ ເປັນປາປາກນີ້ເຂົາເຈົ້າເອົາຈາກບ່ອນອື່ນ ແຕ່ວ່າປາອາກ້ອຍນີ້ເຂົາເຈົ້າລົງໄປເອົາຢູ່ຫ້ວຍປາເນຍ. ແຕ່ວ່າເຂົາເຈົ້າລ້ຽງຕາມມີຕາມເກີດຂອງປາມັນເອງ ກິນແບບທຳມະຊາດ ບໍ່ມີໃຜລ້ຽງເລີຍທຸກຄົນ ບໍ່ຄືອັນນັ້ນ ຄົນໃນເມືອງເຂົາເຈົ້າລ້ຽງປາກໍຈະມີອາຫານ ແຕ່ຊາວບ້ານນີ້ບໍ່ມີອາຫານນະ. ເພາະວ່າເນື່ອງຈາກວ່າຂະໜາດເຈົ້າຂອງກໍຍັງກິນມັນຄືກັນ ກໍເລີຍເອົາຊະ ປາກໍກິນຂອງປາເອງນະ. ໂອ້ ໄກ່ຂັນນີ້ ເປັນຕາຟັງເດ້ທຸກຄົນເອີຍ. ເບິ່ງ ມັນໄດ້ຍິນສຽງໄກ່ປ່າກໍເລີຍມັນຮ້ອງໃສ່. ໂອ້ ນີ້ ບ້ານສວນ ທຳອະໄລຢູ່? ເຂົາເຈົ້າຍັງຕື່ນນອນ ກຳລັງຕື່ນນອນ ດັງຟືນດັງໄຟ ເຮັດອາຫານການກິນ. ອັນນີ້ເປັນ ຟາກນີ້ກໍຈະເປັນເຮືອນຄົວ ຟາກນີ້ກໍຈະເປັນເຮືອນທີ່ເຂົາເຈົ້ານອນ. ເວລາວ່າມີແຂກຄົນມາ ເຂົາເຈົ້າກະຈະຕ້ອນຮັບຢູ່ນີ້. ຢູ່ນີ້ຈະເປັນຈຸດທີ່ເຂົາເຈົ້າເຮັດອາຫານການກິນ ໄວ້ຖ້ວຍໄວ້ບ່ວງ ໄວ້ນ້ຳກິນອີ່ຫຍັງຕ່າງໆ ກະຟາກນີ້ນະ. ແຕ່ວ່າກະຍັງນອນຢູ່ນະ ນອນຢູ່. ຖ້າມີແຂກຄົນມາ ກະແຂກຄົນກະນອນຟາກນີ້ ແລະເຈົ້າຂອງນີ້ຈະນອນຢູ່ເຮືອນຄົວນີ້ນະ. ແຕ່ວ່າເຮືອນຄົວແບບນີ້ນະທຸກຄົນ ກະອັນຕະລາຍ. ບາງຄົນກະ ໂອ້ຍ ຈົນເສຍເຮືອນເສຍຊານກໍມີນະ ມັນໄໝ້. ຖ້າເຮົາບໍ່ຮັກສາລະອຽດກໍຄືເອື້ອຍເພິ່ນຢູ່ລຸ່ມຫັ້ນນະ ເວລາເພິ່ນນະໄປໄຮ່ໄປສວນນີ້ ເພິ່ນກໍຈະເອົາລົງໝົດ ຟືນໄຟໂຕມັນເປັນຫັ້ນນະ ໄປປະຢູ່ລຸ່ມ ຢູ່ພື້ນດິນ ໃຫ້ມັນມອດຊະ. ເວລາກັບແຫຼະມາດັງໃໝ່ນະ. ນີ້ ໂອ້ ອັນນີ້ກໍຍັງຖືວ່າຍັງບໍ່ສົມບູນແບບ ຍັງບໍ່ທັນສົມບູນແບບໃນການເຮັດ ໃນການສ້າງນະ. ແລ້ວເຂົາເຈົ້າກໍເອົາຜ້າຫົ່ມນີ້ແຫຼະມາແອ້ມໃສ່ ມາບັງໃສ່ ແລ້ວເອົາກະເບື້ອງນີ້ມາເຮັດນະ. ແລະຖ້າເຂົາເຈົ້າມີໂອກາດອີກ ເຂົາເຈົ້າກໍຈະໄປຕັດອີກໄມ້ສອດ ແລະມາພັກອີກ ມາສານອີກ ແລະເຮັດໃຫ້ມັນສຳເລັດນະ. ເທື່ອລະເລັກເທື່ອລະນ້ອຍເຂົາເຈົ້າເຮັດນະ ເພາະວ່າບາງຄົນເຂົາເຈົ້າກໍເຮັດເອງນະ ແຕ່ວ່າບາງຄົນນີ້ເຂົາເຈົ້າຈະຈ້າງເອົາ. ແຕ່ຜູ້ທີ່ຈ້າງນີ້ຈະຄືຜູ້ທີ່ມີເງິນ ເຂົາເຈົ້າຈະຈ້າງເອົາ. ແຕ່ໂດຍສະເພາະຜູ້ທີ່ມີເງິນນີ້ ເຮືອນຄົວເຂົາເຈົ້າກໍຈະເອົາໄມ້ແປ້ນກໍມີ ຫຼືວ່າ ມີແຕ່ເຮືອນຄົວຢ່າງດຽວ ຄືຈະເອົາໄມ້ສອດນະ. ແຕ່ວ່າຖ້າເຮືອນທີ່ເຂົາເຈົ້າຕ້ອນຮັບແຂກ ເຂົາເຈົ້າກໍຈະເອົາອັນນັ້ນ ເຮັດໄມ້ແປ້ນເອົານະ ແຕ່ອີງຕາມຖານະໃຜຖານະມັນຫັ້ນແຫຼະທຸກຄົນ. ໂອ້ ຢູ່ເທິງນີ້ ເວລາແດດເວລາຮ້ອນນີ້ ເຮົາກໍສາມາດໄປພັກໄປອາໄສ ໄປປູກເປ້ນອນເລີຍນະທຸກຄົນ. ແລ້ວຈະໄດ້ຍິນສຽງທຳມະຊາດແຫຼະນີ້ ເພາະວ່າມັນມີໄມ້ ກົກໄມ້ໂຕມັນໃຫຍ່ໂຕມັນສູງ ແລະນົກນີ້ສາມາດໄປຈັບໄດ້ ໄປອາໄສໄດ້ ກໍເລີຍເຮົາຈະໄດ້ຍິນສຽງທຳມະຊາດຢູ່ ໂດຍສະເພາະຍາມຕອນເຊົ້ານະ. ໂອ້ ນີ້ ທາງໜ້າທາງຫຼັງກໍມີແຕ່ໄມ້ໂຕມັນສູງໆ ໂດຍສະເພາະກໍຈະເປັນໄມ້ຜະລິດໝາກໄດ້ນະ. ໂອ້ ໂອ້ ນີ້ ນີ້ ລັກສະນະເຮືອນຊານບ້ານຊ່ອງ ນີ້ມາ ເບິ່ງກີຕາຈາ. ຊ່ວງນີ້ເດັກນ້ອຍເຂົາເຈົ້າກະພັກຮຽນ ແລະໄປຊ່ວຍເຫຼືອວຽກພໍ່ແມ່ ກໍພໍ່ແມ່ຈະພາໄປໄຮ່ໄປສວນແຫຼະທຸກຄົນເອີຍ. ນີ້ເດັກນ້ອຍສ່ຳນີ້ກໍຍັງໄປໄຮ່ຄືກັນເດ້. ອ້າວ ໄປກັບແມ່. ໄປກັບແມ່ ແລະອ່ອງກໍພາແບບນີ້ແຫຼະທຸກຄົນ ເວລາເຂົາຈະໄປໄຮ່ນີ້ ເຂົາເຈົ້າອ່ອງກໍພານີ້ນະ ອ່ອງກໍພາ ເປ້ກໍພານີ້ແຫຼະ. ຖ້າເຮົາ ພາສາເອີ້ນວ່າກຸຍ ກຸຍອາຈອຍນີ້. ຈະພາລູກໄປໄຮ່ເນາະ. ເອົາມາຕັບກຸຍຕາຈ່ອຍເກ. ນີ້ ເຮົາເບິ່ງລັກສະນະໃນການໄປໄຮ່ໄປສວນນີ້ແຫຼະ. ເວລາເຂົາເຈົ້າໄປໄຮ່ໄປສວນ ເຂົາເຈົ້າຈະເອົານ້ຳກິນ ຫຼືວ່າເສື້ອຜ້າ ຫຼືວ່າຜ້າກັບແວກ ເຂົາເຈົ້າມາໃສ່ຢູ່ນີ້ແຫຼະທຸກຄົນ. ອັນນີ້ເວລາກໍເຫັນຍາມເຊົ້າໆ ທີ່ພວກແມ່ຍິງເຂົາເຈົ້າອ່ອງກັບຫາ ກໍບໍ່ມີຫຍັງຢູ່ໃນຫັ້ນນະ ມີແຕ່ປະມານນີ້ເລີຍທຸກຄົນ. ແຕ່ວ່າເວລາເຂົາເຈົ້າກັບແຕ່ໄຮ່ນີ້ ເຂົາເຈົ້າກໍຈະເອົາອີກຟືນມາໃສ່ ແລະອ່ອງກັບເຮືອນນະ ໄປກອງຢູ່ແຕ່ຫຼັງເຮືອນນະ ເພື່ອສະດວກສະບາຍໃນການນຳໃຊ້ເຮັດອາຫານການກິນນະ. ນີ້ກໍຄືວິຖີຊີວິດຊາວບ້ານທີ່ເຂດຊົນນະບົດນະ ກໍປະມານນີ້. ແຕ່ວ່າຜົວນີ້ ກໍຄືບາງຄອບຄົວນີ້ ຜົວເພິ່ນກໍໄປທຳງານໄດ໋ ໄປທຳງານທີ່ຫວຽດນາມນະທຸກຄົນເອີຍ. ເພາະວ່າຢູ່ຫວຽດນາມນີ້ ຄ່າແຮງງານກະດີໆນະທຸກຄົນ. ບາງຄົນກະເຮັດດົນເປັນປີພຸ້ນ ກະເກືອບກະປີໜຶ່ງ 10 ປາຍລ້ານພຸ້ນໄດ໋. ບາງບໍລິສັດ ບາງສະຖານທີ່ນີ້ ເຂົາເຈົ້າເຮັດນີ້ ກິນນຳເຂົາ ຢູ່ນຳເຂົານະ. ແຕ່ວ່າບາງບໍລິສັດນີ້ ກິນຕົວເອງ ນອນກະຕົວເອງເສຍນະ. ໂຕເກໄປໄດ້ໄໝເລີ? ເອົາ ຈະພາລູກນ້ອຍໄປໄຮ່ໄປສວນແລ້ວນະ. ຢູ່ເດີ່ນບ້ານນີ້ ສະອາດສະອ້າງ ເພິ່ນປັດກວາດນະ. ບັນສວນ ຕອນປະ ໂປງໄປໄດ້. ອໍ ນີ້ລົດອີ່ຫ່າງ. ຢວນມາໃສ່ຈຸກ. ເພາະວ່າຄົນຫວຽດ ຄົນຫວຽດອັນນັ້ນ ຂໍຖ່າຍນຳເຈົ້າຂອງເພິ່ນນະ ເພາະວ່າເຂົາເຈົ້າກໍແປກລະລົດອັນນີ້. ຢູ່ບ້ານເຂົານີ້ເຂົາເຈົ້າປະແລ້ວທຸກຄົນ ເຂົາເຈົ້າຂາຍເປັນເຫຼັກເສດແລ້ວນະ ແຕ່ວ່າຢູ່ບ້ານເຮົານີ້ກໍຍັງໃຊ້ນີ້ ເບິ່ງ ນີ້ ນ້ຳມັນເຄື່ອງກໍຊຶມອອກໝົດ ກໍຍັງໃຊ້ຢູ່ໄດ໋ ນີ້. ຈົນອັນນ່າ ຕາລົດນີ້ກໍຍັງບໍ່ມີນະ ກໍເອົາແບບນີ້ເລີຍນະທຸກຄົນເອີຍ. ນີ້ ອັນນີ້ທາງໜ້ານີ້ເຂົາເຈົ້າຈອດເປັນບ່ອນທີ່ສາມາດເຮັດ ສາມາດໄວ້ເຄື່ອງຂອງນະ ກໍເປັນແບບນີ້ເລີຍທຸກຄົນ. ນີ້ ຍີ່ຫໍ້ກໍເປັນຍີ່ຫໍ້ຮອນດ້າຄືກັນເດ້ ແຕ່ວ່າຮອນດ້າເກົ່າໆເລີຍທຸກຄົນນີ້. ນີ້ ເບິ່ງຖັງຂອງມັນ ນີ້ກະມີແຕ່ຂີ້ໝ້ຽງໝົດແຫຼະທຸກຄົນ. ອັນນີ້ສ້າງຍັງບໍ່ທັນສຳເລັດເນາະ. Yoh ja ta nul lai. Ing ka tang a long, ing ka tang a ha. ນີ້ Yo tang cho yo ta. Ka kha ai no na ko pai. Ta tang cho ko cho pi do ta. ເພິ່ນກຳລັງເວົ້າອັນໃຫ້ເຮົາຮູ້ວ່າ ຝາແອ້ມເຮືອນຂອງເພິ່ນກະຍັງບໍ່ທັນເຮັດ ເພິ່ນຍັງບໍ່ທັນເຮັດ ຍັງບໍ່ທັນໄປຕັດ ສາເຫດທີ່ວ່າ ກໍຄືເພິ່ນກະດຽວນີ້ກະມີອາການເຈັບໄຂ້ໄດ້ປ່ວຍນະ. ແຕ່ເພິ່ນວ່າເວລາທີ່ເພິ່ນຫາຍດີແລ້ວ ເພິ່ນກໍຈະໄປຕັດໄມ້ສອດມາແອ້ມເຮືອນ. ເສົານີ້ຈະເປັນເສົາແກ່ນເດ້. ມາແລງເອົາມາຫັ້ນເນາະ ແລງເອົາມາຫັ້ນເນາະ ແລງອາດກອຍ ເສົາແກ່ນອາດກອຍ. ເຮົາບໍ່ຮູ້ວ່າມັນພາສາລາວເອີ້ນແນວໃດ. ນີ້ຈະເປັນເຮືອນຄົວ ເຮັດອາຫານການກິນກໍຢູ່ນີ້. ຢູ່ຈຸດນີ້ຈະເປັນຈຸດທີ່ເຂົາເຈົ້າເອົາໄວ້ນ້ຳກິນນະ. ນີ້ ນ້ຳຕຸກນ້ອຍໆ ອັນນີ້ຈະເປັນຕຸກນ້ຳບອກນ້ຳຫວານ ໂຕທີ່ເຂົາເຈົ້າກິນແລ້ວ ເຂົາເຈົ້າຍັງເອົາໄວ້ ແລະ ອັນນັ້ນໃຊ້ເປັນປະໂຫຍດນະ. ກະເອົານ້ຳມາໃສ່ເຮັດບະໝີ່ແຫຼະທຸກຄົນ ມີຫຼາກມີຫຼາຍກວ່າ 30 ຕຸກ ເພິ່ນມາໃສ່ຢູ່ນີ້ນະ. ກໍເລີຍບໍ່ຕ້ອງເສຍຄ່າທີ່ຊື້ຕຸກມັນໃຫຍ່ໆແບບນີ້ນະ. ໂຕນີ້ຫັ້ນ ເຮົາສະແດງວ່າເຮົາບໍ່ໄດ້ຊື້ ຊື້ແຕ່ນ້ຳບອກນ້ຳຫວານຢູ່ຂ້າງໃນນີ້ ແລ້ວໂຕເຮົາກິນແລ້ວເຮົາກໍຍັງໃສ່ອີກນະ. ເຂດໃນເມືອງນີ້ເຂົາເຈົ້າຖິ້ມ ແຕ່ວ່າເຂດນອກນີ້ກໍຍັງເອົາໄວ້ໃຊ້ຢູ່ນະ. ນີ້ຍັງເປັນປະໂຫຍດໄດ໋ທຸກຄົນເອີຍ. ສະແດງວ່າສິ່ງທີ່ໃນເມືອງເຫັນວ່າໄມ່ຄຸນຄ່ານະ ແຕ່ຄົນບ້ານນອກກະເຫັນວ່າຄຸນຄ່າຫຼາຍນະທຸກຄົນນະ. ກໍຄືອັນນີ້ ອັນນີ້ຈະເປັນປ໋ອງເບຍ ປ໋ອງກະທິງແດງ ກໍປະມານນີ້ແຫຼະທຸກຄົນ. ເຂົາບໍ່ຮູ້ວ່າເຂົາເຈົ້າໃຊ້ປະໂຫຍດຫຍັງນີ້. ອັນນີ້ ກະຕ່າເກົ່າໆນີ້ ກໍຍັງເອົາໄວ້ໃສ່ບ່ວງເດ້. ອັນນີ້ ນີ້ຕຸກນ້ຳມັນພືດ ເຂົາເຈົ້າກໍເອົາໄວ້ໃສ່ບ່ວງຄືກັນນະ. ຢູ່ຈຸດນີ້ເຮົາເອີ້ນວ່າຢາ ບາງຄົນກໍຈະເຮັດຢາເອົາໄວ້ອາຫານການກິນ ເອົາໄວ້ໝໍ້ອີ່ຫຍັງຕ່າງໆແຫຼະທຸກຄົນ. ນີ້ ໂອ້ ອາຫານນີ້ເປັນຕາແຊບເນາະ ເປັນຊີ້ນປາແຫຼະທຸກຄົນເອີຍ. ໂອ້ ອັນນີ້ ອັນນີ້ມັນເຄື່ອງໃນປາແຫຼະນີ້ ຮ້ອຍ. ໂອ້ ເອົາ ປະມານນີ້ແຫຼະທຸກຄົນ. ເອົາມາແລ້ວເດີ ໂດຍ ໂດຍເນາະ. ນີ້ເຮັດເຂົ້າໄດ໋ນີ້. ກິນເຂົ້າເຈົ້າເນາະ. ຈະກິໃສ່ຢວນ ຈະກິໃສ່ ກິໃສ່ຢວນ. ເຂົ້າເຈົ້າທີ່ເຂົາເຈົ້າຊື້ມາແຕ່ຫວຽດແຫຼະ ຊ່ວງນີ້ບໍ່ມີເຂົ້າແລ້ວເນາະ. ບໍ່ມີເຂົ້າແລ້ວ ໝົດແລ້ວຊ່ວງນີ້. ຕ້ອງເຂົ້າໄປຮອດເດືອນ 10 ພຸ້ນແຫຼະ ຈຶ່ງກິນເຂົ້າ ຈຶ່ງໄດ້ກິນເຂົ້າໃໝ່ອີກ ຫຼືວ່າເຂົ້າອັນຊົນນະບົດອີກນະ. ແຕ່ຊ່ວງນີ້ເຂົາເຈົ້າກໍກິນເຂົ້າ ເຂົາເຈົ້າຂາຍຕາມຮ້ານແຫຼະນີ້ ເຂົ້າທີ່ເຂົາເຈົ້າຊື້ທີ່ປະເທດຫວຽດນາມນະ. ບາງຄົນເຂົາເຈົ້າຊື້ເປັນເຂົ້າໜຽວ ບາງຄົນເຂົາເຈົ້າກໍກິນເຂົ້າຈ້າວແຫຼະທຸກຄົນເອີຍ. ເພາະວ່າຊ່ວງນີ້ກໍບາງຄອບຄົວກໍເລີ່ມກິນມັນແຫຼະທຸກຄົນນະ. ໂອ້ໂຫ ວິນເນີ ວິນເນີອີກ ເປັນຈັກຮອນດ້າເທື່ອ ຮອນດ້າຢູ່ ແຕ່ວ່າຈະເປັນຈັກໃຫຍ່ກວ່າຈັກອື່ນໆ. ອັນນີ້ຈະເປັນຈັກ 150 ໄດ໋ ນີ້ ວິນເນີອີກ ລຸ້ນຮອນດ້າ ຮອນດ້າ. ສ່ວນຫຼາຍເຂົາເຈົ້າມັກນິຍົມໃຊ້ຮອນດ້າເດ້ຢູ່ເຂດນີ້. ແມ່ເຈົ້າຂອງດຸງນັ້ນເລີຍ. ດຸງໃໝ່ເລີຍ. ເມາະໃສ່ເຮັດກໍດຸງງ່າຍບໍ່ຊະມາໃໝ່ບໍ່ເອົາລະ ເມາະ ເມາະກະ. ມາ ອີຕະເຕລາບອມ. ອໍ ແມ່ຕະບົມ ແມ່ຕະ ໂອ້ ແມ່ຕະອາຍ ປີໃດເກັບບອນປະຢັດຕະດຸງ. ອາຍຖ່າຍ ສະແດງວ່າແມ່ປະ ແມ່ປະຈຸງປະເຕຍເລີຍ. ເອີຍ ແມ່ປະຈຸງເກ ປີໃດ ແທະບໍ່ລອຄິດລະຕະອາກະລອກກະແລ. ບໍ່ດຸງ ແມ່ຕະບົມດຸງໃໝ່ເດີເລີຍ. ເລີຍມາມູນຄ່າຫຍັງແມ່ຕະເນາະ? ຄິດວ່າກະເລີຍ 100 ລ້ານ. ທັນຍາກາ ກາຄ່າແຮງງານໃໝ່ລະ ແລ້ວກຳຄ່າອຸປະກອນ. ຄັນຈ້າງງ່າຍກໍກວ່າແຫຼະ. ອັນນີ້ເຮົາຖາມອ້າຍຜູ້ເຈົ້າຂອງເຮືອນ ເພາະວ່າເຮົາເລາະເບິ່ງແຕ່ພຸ້ນທຸກຄົນ ແຕ່ພຸ້ນ ຢູ່ກຸ່ມນີ້ກໍປະມານ 4-5 ຫຼັງຄາເຮືອນ ແຕ່ວ່າເຮືອນຂອງຄົນອື່ນເຮົາເຫັນກະເປັນເຮືອນເກົ່າໆ ເປັນເຮືອນໄມ້ຊອດນະ ແຕ່ເມື່ອມາເຫັນເຮືອນຂອງອ້າຍເພິ່ນກໍຈະເປັນເຮືອນຫຼັງງາມ ແລະ ເຮືອນຫຼັງໃຫຍ່. ອັນນີ້ມາກະມາປືດ ປືດຕ່ອຍ 7 ຄູນ 10. ເປັນເຮືອນຫຼັງໃຫຍ່ຫຼັງກວ້າງ 7 ຄູນ 10 ກໍກວ້າງເຕີບແຫຼະ. ເຮືອນໃນຊົນນະບົດນະທຸກຄົນ ຈະເປັນເຮືອນໄມ້ແບບນີ້ນະ. ເຮົາຖາມວ່າສາເຫດຍ້ອນຫຍັງເພິ່ນຈຶ່ງໄດ້ເຮືອນຫຼັງງາມກວ່າຄົນອື່ນນະ ແລະ ເປັນເຮືອນທີ່ກວ້າງອີກນະ. ກະເພິ່ນກະກຳລັງເວົ້າວ່າ ຍ້ອນຈາກໄດ້ຈາກການເຮັດສວນເຮັດໄຮ່ ເຮັດສວນມັນ ແລະ ໂຮມເງິນກະຫຼາຍປີເຕີບ ກະປະມານ 3-4 ປີນະ ເພິ່ນກະມາໂຮມໄວ້ ແລະ ມາເຮັດເຮືອນ ແລະ ອີກຢ່າງ ເພິ່ນກະເປັນເຮັດຊ່າງເຮັດເຮືອນຄືກັນ ກໍເລີຍຄ່າແຮງງອກແຮງງານກະມັນບໍ່ມີ ເພາະວ່າເພິ່ນເຮັດເອງນະ. ລວມກະຖ້າໄລ່ກັບຄ່າແຮງງານທີ່ເຂົາເຈົ້າເຮັດນີ້ກະໜ້າຈະປະມານ 100 ລ້ານ ແຕ່ວ່າຄ່າແຮງງານເພິ່ນກະບໍ່ມີ ມີແຕ່ວ່າຄ່າອຸປະກອນທີ່ເພິ່ນຊື້ ແລະ ເພິ່ນເຮັດນີ້ ກໍເລີຍເພິ່ນກໍຈະໄດ້ເຮືອນຫຼັງງາມນະ. ກໍປະມານນີ້ແຫຼະທຸກຄົນ ທີ່ເຮົາກະເຄີຍສົງໄສວ່າ ໂອ້ ເປັນຫຍັງຄືວ່າຈະໄດ້ເຮືອນຫຼັງງາມກວ່າໝູ່ນະ. ກໍປະມານນີ້ແຫຼະທຸກຄົນ. ທາງເພິ່ນກະມີສອງອາຊີບ ຊ່າງເຮັດເຮືອນ ຊ່າງເລື່ອຍໄມ້ນະ. ຖ້າຜູ້ໃດອັນນັ້ນຢາກໄດ້ໄມ້ເຮັດເຮືອນນີ້ ກໍເພິ່ນກໍສາມາດເລື່ອຍໃຫ້ໄດ້ນະ. ແຕ່ວ່າຕ້ອງຈ່າຍຄ່າເດ້. ເຮົາບໍ່ຮູ້ວ່າຄ່າເພິ່ນເອົາຫັ້ນເທົ່າໃດເທົ່າໃດຫັ້ນນະ. ເອີ ມາແມ່ນດອກ ທາງຊ່າງອະ ກັງເກືອເຮີກອະ. ອັນນີ້ມາແມ່ເກືອ ຄັນວີງ່າຍບໍ່ ອັນນີ້ມາແມ່ເກືອ ແມ່ອິດແມັດ ແມ່ອິດໄຕ ມາແມັດມາ ມາ 13,000 ດົງ ແມັດ 13,000 ດົງ. ຈ່າງ່າຍເລີຍ ຈ່າໄໝ ຈ່າງ່າຍ. ນີ້ແຫຼະສາເຫດທີ່ເພິ່ນໄດ້ເຮືອນ ເພາະວ່າເພິ່ນກໍຊ່າງເຮັດເຮືອນ ຊ່າງເລື່ອຍໄມ້. ເພິ່ນວ່າຖ້າຜູ້ຕ້ອງການກໍເພິ່ນກໍສາມາດຈະເລື່ອຍໃຫ້ໄດ້ນະ. ເພິ່ນກໍໄລ່ເປັນແມັດ ແມັດໜຶ່ງນີ້ 13,000 ດົງ ກິນນຳເຂົາ ຢູ່ນຳເຂົາໄດ໋. ກໍຢູ່ອັນນຳເຂົາ ກໍຢູ່ຕາມພູຕາມຜາເດ້ເລີຍທຸກຄົນ. ກໍບໍ່ແມ່ນວ່າໄປອາໄສຢູ່ເຮືອນ ກໍບໍ່ແມ່ນ ເພາະວ່າໄມ້ມັນຢູ່ພູຢູ່ຜາພຸ້ນເດ້. ບໍ່ມີດອກອັນນັ້ນຢູ່ອັນນັ້ນນະ ແຖວໃກ້ໆນີ້. ກໍຖ້າມີກໍຢູ່ນຳເຂົາ ກິນນຳເຂົານີ້ແຫຼະທຸກຄົນ. ແຕ່ວ່າຖ້າຂຶ້ນພູຜານີ້ກໍອາຫານການກິນກໍແມ່ນເຈົ້າຂອງຜູ້ຢາກໄດ້ໄມ້ຫັ້ນແຫຼະ ຮັບຜິດຊອບໄປໃຫ້ໄປສົ່ງນະ ປະມານນີ້. ເອົາ ອັນນີ້ກໍເຮົາກໍຈະໄດ້ຂໍ້ມູນເລັກໆນ້ອຍໆຈາກຊາວບ້ານນະ. ກັບໄປຕອກ ໄປຝາກໄປຕ້ອນໃຫ້ພີ່ນ້ອງໄດ້ຮູ້ໄດ້ເຂົ້າໃຈ ຄົນໃນເຂດຊົນນະບົດນີ້ ກ່ອນທີ່ຈະໄດ້ເຮືອນຫຼັງໜຶ່ງນີ້ມັນບໍ່ງ່າຍນະ ເພິ່ນຈະກຽມກະເປັນປີພຸ້ນແຫຼະ ຈຶ່ງຈະໄດ້ເຮືອນຫຼັງໜຶ່ງນະທຸກຄົນ. ກະບໍ່ແມ່ນວ່າປີໜຶ່ງ ກໍປະມານ 2-3 ປີ ເຖິງຈະໄດ້ເຮືອນຫຼັງໜຶ່ງນະ ເພິ່ນຈະກຽມ ບາງເທື່ອອາດຈະລູກຫຼານໄປທຳງານທີ່ຫວຽດນາມ ບາງເທື່ອກະເພິ່ນນັ້ນເຈົ້າຂອງນີ້ກະຈະໄປທຳງານພີ່ນ້ອງແຖວໝູ່ບ້ານນີ້ແຫຼະທຸກຄົນ ກໍຈະເລື່ອຍໄມ້ບໍ ປະມານນີ້ແຫຼະທຸກຄົນ. ໂອ້ ຢູ່ນີ້ຈະເປັນຈຸດທີ່ໂຮງງານຜະລິດຜ້າມີດນະ ນີ້ ອັນນີ້ຈະເປັນແຂ້ວເຫຼັກ ແຂ້ວເຫຼັກ ເຮົາບໍ່ຮູ້ວ່າລົດອີ່ຫຍັງ ແຂ້ວເຫຼັກອັນນີ້ ຈະເປັນແຂ້ວໂຕມັນໃຫຍ່ໆ ແລະໂຕມັນແຜ່ ແລ້ວເຂົາເຈົ້າກໍຜະລິດເປັນອຸປະກອນເປົ່າຖ່ານເປົ່າໄຟ ເວລາເຮັດຕີດາບຕີຟ້າມັນສະດວກສະບາຍນະ. ແຕ່ວ່າມັນຕ້ອງໃຊ້ແຮງເດ້ທຸກຄົນ ເພາະວ່າມັນຫືດ ໂອ້ ລັກຫຼາຍໆ ເວລາເຂົາເຈົ້າທຳງານຈະລັກໄກທຸກຄົນ ເພາະວ່າມັນຈະມີສຽງຮ້ອງກຣອກໆໆນະ. ຫີນກະມີຫຼາກມີຫຼາຍ ອັນນີ້ຈະເປັນຫີນທີ່ເຂົາເຈົ້າຝົນຟ້າ ໃຫ້ມັນຄົມໃຫ້ມັນແຫຼມ ເວລາໄປໄຮ່ໄປສວນກ່ອນທີ່ຈະອອກໄຮ່ອອກສວນນີ້ ເຂົາເຈົ້າກໍຕ້ອງຝົນກ່ອນນະ ກີດກ່ອນ ຖ້າພາສາເອີ້ນວ່າເກີຍ. ແຕ່ວ່າຊ່ວງນີ້ຫັ້ນ ນ້ຳມັນບໍ່ມີແລ້ວນີ້ ໂອ້ ບົກແຮງ. ມັນບໍ່ມີແລ້ວທຸກຄົນເອີຍ ບໍ່ມີນ້ຳ. ກະສຳລັບ EP ນີ້ກະເຮົາໄດ້ເລາະໄດ້ຊົມໝູ່ບ້ານຊົນນະບົດທີ່ຕັ້ງຕາມສາຍທາງນະ ຫຼືວ່າຕັ້ງໃນຫຸບເຂົານີ້ແຫຼະທຸກຄົນ ກະປະມານ 4-5 ຫຼັງຄາເຮືອນ ແລະເຮົາກະຈະໄດ້ເບິ່ງໄດ້ເຫັນວິຖີຊີວິດຂອງຊາວບ້ານນະ ກະຄືຊິຍາກຫຼາຍ. ຊ່ວງນີ້ຊາວບ້ານໃນເຂດນີ້ບໍ່ມີເຂົ້າກິນເລີຍທຸກຄົນ ເພາະວ່າເວລາເຮົາເຂົ້າໄປໃນເຮືອນຄົວຂອງເຂົາເຈົ້າມັນບໍ່ມີເຂົ້າເລີຍ. ຊ່ວງນີ້ເຂົາເຈົ້າກໍຕ້ອງພະຍາຍາມຫາເງິນເພີ່ມ ເພື່ອຈະໄດ້ຊື້ເຂົ້ານະ ຊື້ເຂົ້າມາກິນແຫຼະທຸກຄົນ ເພາະວ່າເຂົ້າໂຕເຂົາເຈົ້າປູກ ໂຕເຂົາເຈົ້າເຮັດປີກາຍນີ້ກະໝົດລະ ດຽວນີ້ນະ ໝົດແລ້ວ ແລະບາງຄົນກະຈະກິນມັນນະ ບາງຄົນກະໄປຫາທຳງານ ແລະເມື່ອໄດ້ເງິນມານີ້ ເຂົາເຈົ້າຈະຊື້ເຂົ້ານະ ບາງຄົນກະໄປຫາທຳງານໃນໝູ່ບ້ານແຖວໃກ້ໆນີ້ແຫຼະທຸກຄົນ ເພື່ອຈະໄດ້ເງິນແລະມາຊື້ເຂົ້ານະ. ແຕ່ບາງຄົນກໍຈະໄປອອກໄປພຸ້ນເລີຍ ໄປອອກໄກໆພຸ້ນເລີຍ ກໍຄືໄປອອກຮອດຮາໂນ້ຍ ດານັງ ວຸງເຕົາ ວຸງເຕົາພຸ້ນ ລົງໄປພຸ້ນເລີຍນະ ໄປຢູ່ເປັນເດືອນພຸ້ນແຫຼະທຸກຄົນ ແລະຖ້າໄດ້ເງິນມາກໍ ເຂົາເຈົ້າກໍຈະໂອນໃຫ້ຄອບຄົວມາຊື້ອາຫານການກິນນະ ເພາະວ່າຊ່ວງນີ້ເຂົາເຈົ້າກໍອຶດອາຫານແຫຼະ ອຶດເຂົ້າແຫຼະ ເຂົາເຈົ້າກໍມາໂອນມາສົ່ງ ແລະໄປໃຫ້ຄອບໃຫ້ຄົວນະ ກໍປະມານນີ້. ອັນນີ້ຈະເປັນວິຖີຊີວິດຂອງຄົນໃນຊົນນະບົດນະ ກໍປະມານນີ້ແຫຼະທຸກຄົນ. ຈະເປັນກຸ່ມ ອັນນີ້ຈະເປັນກຸ່ມຊົນເຜົ່າກະໂດນະ. ຖ້າພີ່ນ້ອງທາງໃດທີ່ຈະ ເວລາເຂົ້າໄປເຂດນີ້ນະ ເຂົ້າໄປໃນເຂດສະໝວຍນີ້ ຖ້າຮູ້ພາສາກະໂດນີ້ສາມາດເວົ້າກັນໄດ້ ລົມກັນໄດ້ນະ ເພາະວ່າເຂົາເຈົ້າຮູ້. ຖ້າວ່າຜູ້ໃດບໍ່ຮູ້ນີ້ກໍບໍ່ແມ່ນວ່າເຂົາເຈົ້າຂີ້ຄຸຍ ແຕ່ວ່າເຂົາເຈົ້າຫັ້ນ ໜ້າອາຍ ເພາະວ່າເຂົາເຈົ້າບໍ່ຮູ້ພາສາ ກໍເລີຍເຂົາເຈົ້າກໍບໍ່ຢາກເວົ້າ ບໍ່ຢາກລົມແບບນັ້ນນະທຸກຄົນ. ແຕ່ສຳລັບເຮົາເປັນຄົນທ້ອງຖິ່ນນີ້ ເຮົາກໍສາມາດເຂົ້າໄປຫາຊາວບ້ານກັນໄດ້ນະ ເວົ້າລົມກັນໄດ້ນະ. ແຕ່ວ່າຕອນເຊົ້ານີ້ເຂົາເຈົ້າກະກຽມໄປໄຮ່ໄປສວນນະ ທ່ຽງພຸ້ນແຫຼະເຂົາເຈົ້າກັບ ບາງຄົນກະເຂົາເຈົ້າກະກິນເຂົ້າຢູ່ໄຮ່ພຸ້ນແຫຼະ ເຂົາເຈົ້າກັບຕອນແລງພຸ້ນ ແລງໆພຸ້ນ ປະມານ 5 ໂມງພຸ້ນ 6 ໂມງພຸ້ນແຫຼະ ກັບເຮືອນໄດ໋. ກັບ ກະບາງຄົນກະບໍ່ໄດ້ອາບນ້ຳອາບນອກ ເພາະວ່າມັນເມື່ອຍ ກະເຂົ້າໄປນອນເລີຍນະ. ນີ້ກະຄືວິຖີຊີວິດຊາວບ້ານໃນເຂດນີ້ນະ ແລະເຮົາກະຈະໄດ້ຂໍ້ມູນເພີ່ມເຕີມ ກະເພາະວ່າຕາມທີ່ເຮົາເລາະນີ້ ເຮົາຈະໄດ້ເຫັນໝູ່ບ້ານນີ້ກະມີປະມານຫ້າຫຼັງຄາເຮືອນ ແຕ່ວ່າມີເຮືອນຫຼັງໜຶ່ງທີ່ງາມກວ່າໝູ່ ແລ້ວເຮົາກະຈະຖາມເພິ່ນວ່າສາເຫດຍ້ອນຫຍັງເພິ່ນຈຶ່ງໄດ້ເຮືອນງາມຫຼາຍກວ່າໝູ່ ໃຫຍ່ອີກ ກວ້າງອີກ ແຕ່ເພິ່ນກະໃຫ້ຂໍ້ມູນໃຫ້ເຮົາກະໄດ້ສຳພາດເພິ່ນ ກະໜຶ່ງກະເງິນຈາກການເຮັດໄຮ່ເຮັດສວນ, ອັນທີສອງກໍເງິນຈາກການໄປທຳງານຂອງລູກຂອງຫຼານ ແລະ ຝາກໄວ້ ແລະ ໂຮມໄວ້ ກໍປະມານ 2-3 ປີພຸ້ນແຫຼະ ເພິ່ນໂຮມໄວ້ ແລະ ມາສ້າງເຮືອນ ແລະ ອີກຢ່າງເພິ່ນກໍເປັນຊ່າງເຮັດເຮືອນແດ່ ແລະ ຊ່າງເລື່ອຍໄມ້ແດ່ນະ. ຖ້າຜູ້ໃດຕ້ອງການຢາກໄດ້ໄມ້ ກໍເພິ່ນກໍສາມາດຈະໄປເລື່ອຍໃຫ້ ແລະ ແຕ່ລາຄານີ້ 13,000 ຕໍ່ແມັດໜຶ່ງເດ້ ເຂົາເຈົ້າຈະບໍ່ເອົາເປັນເສັ້ນ. ຖ້າວ່າເປັນໄມ້ໃຫຍ່ ເຂົາເຈົ້າຈະເອົາເປັນເສັ້ນ, ແຕ່ວ່າໄມ້ນ້ອຍໆນີ້ ເຂົາເຈົ້າຈະເອົາເປັນແມັດ, ແມັດໜຶ່ງກໍ 13,000 ກິນນຳເຂົາ ຢູ່ນຳເຂົາແຫຼະທຸກຄົນເອີຍ. ເອົາ ທຸກຄົນ ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ພີ່ນ້ອງ ກະຢ່າລືມກົດໄລ ກົດແຊ ແລະ ກົດຕິດຕາມແດ່ເດີ. ແຕ່ວ່າສິ່ງໃດທີ່ຜິດພາດ ຄຳເວົ້າຄຳຈານະ ອາດຈະຊ້ຳກັນນະ ເວົ້າບໍ່ຖືກຕ້ອງປອງດອງກັນ ບາງເທື່ອອາດໄມ້ເອກໄມ້ໂທອີ່ຫຍັງຕ່າງໆ ກະບໍ່ຖືກ ກະເຮົາກະກາບຂໍໂທດພີ່ນ້ອງຫຼາຍໆເດີ. ສຳລັບຄລິບນີ້ກະເອົາສ່ຳນີ້ລະທຸກຄົນ ຝາກຕ້ອນໃຫ້ພີ່ນ້ອງຍາມບັນຍາກາດເຊົ້າໆນະ. ລາກ່ອນທຸກຄົນ ໄວ້ເຈີ EP ຕໍ່ໄປ ບາຍບາຍ.